ຕອນນີ້ກໍ 7 ໂມງ ຍັງເຫຼືອເວລາອີກ 30 ນາທີ ແຕ່ວ່າເຮົາເຂົ້າໄປພໍດີແລ້ວ ເຂົາເຈົ້າຊິແຈ້ງປີກອອກໄປລະ ໄປຖ້າລະ. ເຫັນລະ ແມ່ເຖົ້າພຸ້ນນະ ສະຖານີນີ້ນະ ໂອ້ຍ ບໍ່ທຳມະດາ ມັນໃຫຍ່ອີ່ຫຼີເດ້. ດຽວເຮົາຊິຂຶ້ນໄປພັກເທິງແລ້ວຄ່ອຍຖ່າຍເດີ. ຕ້ອງໄດ້ຂຶ້ນຂັ້ນໄດສູງທຸກຄົນ ສ່ຳຕຶກປະມານສອງຊັ້ນ ສາມຊັ້ນພຸ້ນແຫຼະ ເບິ່ງນີ້ ປະມານສາມຊັ້ນ ສ່ວນຊິຂຶ້ນໄປຮອດຊັ້ນສອງເດ້. ນີ້ ໂອ້ຍ ລົດຊຸມນີ້ນະ ທັງມາຮັບແລ້ວກໍທັງມາສົ່ງ ເບິ່ງແມທຸກຄົນ. ປະໂທ ຫຼາຍອີ່ຫຼີ ເບິ່ງນີ້. ສຸດສາຍຕາເລີຍນະ. ທາງນີ້ກໍເຫັນບໍ່ ເຕັມເລີຍ ເຫັນບໍ່? ໂອ້ ທຸກຄົນເອີຍ ໄປ ເດີນທາງຕໍ່. ແຕ່ວ່າປີ້ຍັງຢູ່ນຳເຂົາເຈົ້າຢູ່ລຸ່ມ. ຄິວນີ້ໜ້າຈະເປັນຄິວສຸດທ້າຍທຸກຄົນ ແຕ່ວ່າເຮົາຍັງເຂົ້າໃນບໍ່ໄດ້ ເຮົາຕ້ອງຖ້າປີ້ກ່ອນເດີ. ນີ້ໝ່ອງຊື້ປີ້ຢູ່ທາງດ້ານນີ້ເດີ ດ້ານນັ້ນດ້ານທາງອອກ ແລ້ວກໍປະຕູເຂົ້າຢູ່ເຄິ່ງກາງນີ້. ໂອເຄ ຄລິບນີ້ກໍໜ້າຈະຝາກຝັງໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໄວ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ພົບກັນໃໝ່ໃນຕອນທີ່ເຮົາໄປໃນກໍແລ້ວກັນເດີ. ຕອນນີ້ເຮົາຂຶ້ນໃນລົດໄຟແລ້ວເດີ. ຫວ່າງກີ້ຕອນຢູ່ໃນເຮົາບໍ່ໄດ້ຖ່າຍ. ຕອນນີ້ຄືຂະບວນລົດໄຟອອກແລ້ວທຸກຄົນ ເຄື່ອນຂະບວນອອກແລ້ວ. ນີ້ມານຳກັນສອງຄົນນີ້ ບໍ່ແມ່ນສອງຄົນດອກ ຫຼາຍຄົນຢູ່ ສຳລັບທ່ານຜູ້ໂດຍສານທີ່ຫາກໍຂຶ້ນລົດ ແຕ່ວ່າຄອບຄົວເຮົາມານຳກັນສອງຄົນ. ກະລຸນາເຂົ້ານັ່ງຕາມບ່ອນນັ່ງລະບຸໃນປີ້ລົດໄຟຂອງທ່ານ. ຂໍໃຫ້ບັນດາທ່ານນຳກະເປົາ ແລະ ເຄື່ອງຕິດໂຕຂອງທ່ານໄວ້ໃນຊັ້ນເກັບມ້ຽນເຄື່ອງຂັ້ນເທິງຂອງບ່ອນນັ່ງໃຫ້ໝັ້ນທ່ຽງ. ສຳລັບຈອກນ້ຳ, ຄັນຮົ່ມ ແລະ ເຄື່ອງ ຮອດແລ້ວ ຮອດແລ້ວ ເຂົ້າສູ່ວຽງຈັນແລ້ວເດີ. ອີກປະມານ 3-4 ນາທີຮອດລະ. ໃກ້ຮອດແລ້ວ ເອົາເລີຍ ເອົາເລີຍ ເອົາເລີຍ. ເອົາມາ ເຮົາໄປຊື້ແກ່ນໝາກໂມໄວ້ກິນ ແກ່ນໝາກຟັກ ແກ່ນໝາກໂມນີ້. Please get off the train in order after the train arrives. ເຂົາເຈົ້າປະກາດປະມານ 5 ນາທີຫາ 10 ນາທີພຸ້ນແຫຼະ ລົດກະຈັ່ງຈອດ. ກຳລັງເຂົ້າສູ່ສະຖານີ ສະຖານີຢູ່ທາງນີ້. We look forward to seeing you again on our next trip. ໃຊ້ເວລາ 2 ຊົ່ວໂມງໂຕນີ້ນະ ລາຄາ 330,000 2 ຊົ່ວໂມງຮອດ. ນີ້ເລີ່ມເຫັນຊານຊາລາລະ ເລີ່ມເຫັນລາງເຫັນຫຍັງລະ. ນີ້ ເຄ ອອກມາແລ້ວບັດນີ້ທຸກຄົນ. ນີ້ຍ່າງໄປຫັ້ນລະ ໝໍທາງອອກຍັງໄຄແດ່. ຄັນວ່າເຮົາໄປຢູ່ພຸ້ນ ໄກກວ່າພຸ້ນນະ. ໝູ່ດູເຈົ້າວ່າມັນຍາວບໍ່ຫັ້ນນະ? ຖ່າຍຮູບອະ. ນີ້ທຸກຄົນ ຄົນຫຼາຍຫຼາຍ. ໂອ້ ມັນຕໍ່ກັນສອງຄັນເດ້ ມັນເອົາສອງຄັນຕໍ່ກັນ 10 ປາຍອັນນັ້ນພຸ້ນ. ມັນສອງຄັນເດ້ ຫົວມັນຈຸກັນຢູ່ຫັ້ນເດ້. ໂອ້ ຕໍ່ກັນສອງຂະບວນ ສອງຂະບວນຕໍ່ກັນ. ປົກກະຕິຂະບວນໜຶ່ງກໍມີເຈັດແປດຕູ້ຕໍ່ກັນ. ໂອ້ຍ ຫຼາຍໆ ສະແດງວ່າຄົນຫຼາຍຢູ່ພຸ້ນນະ. ເອົາ ດຽວໄປພໍ້ກັນຢູ່ນອກເດີທຸກຄົນເດີ. ເອົາລະ ແມ່ລູກເຂົາເຈົ້າມາຮອດກັນລະ. ດີໃຈແຮງ ໄຫ້ໃສ່ກັນໄດ້ຫຼາຍເດືອນບໍ່ໄດ້ເຈີກັນເນາະ. ລະວັງເດີ ລາວຕົກຫັ້ນເດີ ເດີ. ໄດ້ລົດໄປແລ້ວຫວາ? ໄດ້ແລ້ວ. ໄດ້ແລ້ວຫວາ? ຂອບໃຈ ຂອບໃຈ. ສະຫຼຸບແລ້ວ ພວກເຮົາກະໄດ້ລົດແລ້ວລະທຸກຄົນ. ເອົາເປັນວ່າດຽວໄປເຈີກັນຢູ່ເຮືອນກໍແລ້ວກັນເນາະ. ຄລິບນີ້ຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີ. ສະບາຍດີ ສະບາຍດີ.